ຄື່ອງແລ້ວເຮົາກໍເອົາໄດ້ແລ້ວເນາະ. ນີ້ກໍຄືມັນໃກ້ຊິສຸກແລ້ວ. ສະບາຍດີ ຂໍຍິນດີຕ້ອນຮັບເຂົ້າສູ່ຊ່ອງນີສອນ Channel ເນາະ. ນີ້ກໍຂ້າພະເຈົ້າກໍຊື່ຄີເນາະ ຊື່ຄີ ແຕ່ວ່າຊື່ຊ່ອງກໍເປັນຊື່ນີສອນ Channel ເນາະ. ສຳລັບຜູ້ທີ່ເຂົ້າມາຕິດຕາມ ຫຼືວ່າເຂົ້າມາຊົມ ກໍຂໍຄົນລະໜຶ່ງໄລ ໜຶ່ງແຊ ໜຶ່ງຊັບເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເຮົາຈະມາກິນກັນເນາະ ອັນນີ້ກໍຄືໝູທອດກະທຽມພິກໄທເນາະ ແລ້ວກະອັນນີ້ຈະເປັນແກງເກົາເຫຼົາເນາະ ອັນນີ້ເຮົາກໍ ແລ້ວກະແຈ່ວກະປິເນາະ ນີ້ ແລ້ວກະກິນກັບພວກຜັກສົດນີ້ແຫຼະເນາະ. ນີ້ກໍຄືໝາກແຕງ ແລ້ວກະສະຫຼັດກອບເນາະ. ເຮົາເລີ່ມກິນກັນເລີຍເນາະ. ມື້ນີ້ກໍກິນເຂົ້າໜຽວ ປົກກະຕິກິນເຂົ້າເຈົ້າເນາະ ແຕ່ມື້ນີ້ເຮົາຂໍກິນເຂົ້າໜຽວກ່ອນ ເພື່ອກິນກັບໝູເນາະ. ເອົາ ອັນນີ້ກໍເຮັດເອງເນາະ. ເຂົ້າກັນດີຢູ່. ຊ່ວງນີ້ຜູ້ໃດທີ່ເປັນແບບບໍ່ໄດ້ອອກໄປໃສເນາະ ອອກນອກບ້ານກໍສາມາດເຮັດອາຫານເນາະ ເຮັດອາຫານການກິນໄດ້ເນາະ ແບບວ່າ ເພາະວ່າອອກໄປຂ້າງນອກ ເຮົາໄປຊື້ກິນ ເຮົາກໍແບບວ່າຢ້ານແດ່ຫຍັງແດ່ ເຮົາກໍເລີຍໄດ້ແຕ່ເອງເນາະ ແບບໄປຕະຫຼາດທະເລມາ ເຮົາກໍເລີຍບໍ່ຄ່ອຍໄດ້ຊື້ຫຍັງມາກິນ ເຮັດເອງເນາະ. ໝູກໍພໍດີເນາະ ພໍດີນຸ້ມ ບໍ່ກອບຈົນເກີນໄປ. ອັນນີ້ເປັນໝາກແຕງສົດ ໝາກແຕງມັນໂລຮາການ້ອຍເນາະ ກໍຄືໝາກແຕງທີ່ວ່າເອີ້ນວ່າໝາກແຕງຄອດ ຫຼືໝາກແຕງອັນໜ່ວຍນັ້ນນະ ບໍ່ຄ່ອຍໃຫຍ່ປານໃດ ມັນກໍບໍ່ໄດ້ປອກເປືອກ ເປັນໜ່ວຍ. ເຮົາຈະໄດ້ກິ່ນຫອມຂອງກະທຽມເນາະ ຊິເປັນກິ່ນຫຼັກໆເນາະ ເອີ້ນວ່າເຄື່ອງເທດທີ່ມັນສຸມຂຶ້ນມາ. ສະຫຼັດກໍຈະເປັນສະຫຼັດກອບໆ. ນີ້ເປັນໝູຕິດມັນ ທີ່ຂ້ອຍມັກກໍຄື ນີ້ເປັນໝູຕິດມັນເນາະ ງົວເຫັນບໍ່? ນີ້ກໍກິນເຂົ້າຄົນດຽວ ປົກກະຕິຫຼານກໍຢູ່ນຳ ແຕ່ວ່າຊ່ວງນີ້ຍາມເພິ່ນອອກໄປເຮັດນາເນາະ ຫຼືວ່າໄປສວນໄປຫົດນ້ຳຜັກ ກໍເລີຍຢູ່ບ້ານຜູ້ດຽວ ກໍເລີຍໄດ້ກິນຜູ້ດຽວເນາະ ປົກກະຕິກໍຈະມີຫຼານກິນນຳ. ຕ້ອງຂໍໂທດຂໍອະໄພເນາະ ມີສຽງມັນລົບກວນ ກໍຄືສຽງພັດລົມຫັ້ນນະ ເປີດຍາມນີ້ນ້ຳຮ້ອນເນາະ ຕ້ອງໄດ້ຢູ່ກັບພັດລົມຕະຫຼອດ ອອກຈາກພັດລົມບໍ່ໄດ້ ອອກໜ້າຕາເລີຍ. ແຈ່ວກະປິ ຫຼືວ່າຊິກິນກັບແຈ່ວສົ້ມກໍໄດ້ເນາະ. ມື້ນີ້ກໍເລີຍຕຳແຈ່ວກະປິ ໃຫ້ກິນເຂົ້າກັບແຈ່ວກະປິເນາະ. ໝາກແຕງນີ້ຫວານດີ. ສະຫຼັດກັບກອບໆ. ສຳລັບມື້ນີ້ເອົາໄວ້ເທົ່ານີ້ເນາະ. ຂໍຂອບໃຈສຳລັບການຕິດຕາມເນາະ ຫຼືວ່າການເຂົ້າມາຊົມເນາະ. ເປັນຈັ່ງໃດກໍເປັນກຳລັງໃຈໃຫ້ແດ່ ເຮົາຈະໄດ້ເຮັດຄລິບຕໍ່ໄປເນາະ. ຂໍຂອບໃຈ.